ສະບາຍດີ ມື້ນີ້ມາພົບກັບພະສີໂຫ ຜູ້ມີສິດປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາເບິ່ງ ມາດູມາຊົມ ສິມຫໍແຕກ ຢູ່ທີ່ວັດບົວລະພາ ບ້ານນາງແຫ້ງ. ເວລາ 5 ໂມງປາຍ. ໄດ້ພາມາດູມາຊົມສິມຫໍແຕກເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ຜູ້ມີສິດປະເສີດແດ່ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເດີ. ເປັນກຳລັງໃຈໃຫ້ພະສີໂຫ ຜູ້ມີສິດປະເສີດແດ່ເດີ. FC ລາວ ໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ຜູ້ມີສິດປະເສີດແດ່ເນາະ. ບັນຍາກາດຕອນແລງເນາະ ໄດ້ເອົາພາບບັນຍາກາດສິມຫໍແຕກມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ແລະ ຕ່າງປະເທດ ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ເດີ. FC ລາວ ໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເນາະ. ພາບບັນຍາກາດສິມຫໍແຕກ ໄດ້ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ຕ່າງປະເທດ ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ເນາະ. ຕິດຕາມຊ່ອງຢູທູບຂອງພະສີໂອ ມີປະເສີດເດີ FC ລາວ ໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂອ ບຸນມີສິດປະເສີດເນາະ ກົດໄລກົດແຊເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈພະສີໂອ ບຸນມີສິດປະເສີດເດີ. ຄລິບນີ້ກໍພະສຸກຂໍລາໄປກ່ອນ ບາຍບາຍ.